ອົງການປົກຄອງເມືອງຈັນທະບູລີ ຮ່ວມກັບຫ້ອງການຊາວໜຸ່ມເມືອງ ໄດ້ເປີດຂະບວນການອອກແຮງງານອະນາໄມລວມຢູ່ຕາມເສັ້ນທາງ P3 ໃນວັນທີ 28 ກັນຍາທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ, ພ້ອມດ້ວຍຊາວໜຸ່ມຫ້ອງການ, ຊາວໜຸ່ມບ້ານ ແລະ ຊາວໜຸ່ມໂຮງຮຽນເກືອບ 1000 ຄົນເຂົ້າຮ່ວມ. ການອອກແຮງງານໃນຄັ້ງນີ້ໄດ້ແບ່ງອອກເປັນສອງຈຸດ ຄື ຈຸດທີໜຶ່ງ ແມ່ນນັບແຕ່ສົ້ນຂົວບ້ານຮ່ອງໄກ່ແກ້ວ ໄປຫາທາງຄ້ອຍບ້ານໂພນສະຫວ່າງ ແລະ ຈຸດທີສອງ ແມ່ນນັບແຕ່ສົ້ນຂົວບ້ານຮ່ອງໄກ່ແກ້ວ ໄປຫາໄຟແດງບ້ານສີບຸນເຮືອງ. ໃນນັ້ນໜ້າວຽກທີ່ເຮັດກໍແມ່ນຖາງຫຍ້າ ແລະ ເກັບຂີ້ເຫຍື້ອອອກຈາກສອງຟາກທາງ. ໂອກາດນີ້ທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ ຍັງໄດ້ບອກໃຫ້ຮູ້ຕື່ມວ່າ ຈຸດປະສົງຕົ້ນຕໍກໍແມ່ນອັນທີໜຶ່ງມາກໍແມ່ນເພື່ອພັດທະນາເມືອງຈັນທະບູລີນີ້ໃຫ້ມີຄວາມສະອາດສວຍງາມ ໃຫ້ໄດ້ຕາມນະໂຍບາຍ 6 ສ ໃນການສ້າງເມືອງຈັນທະບູລີໃຫ້ກາຍເປັນເມືອງສະອາດ, ເມືອງໜ້າຢູ່. ອັນນີ້ພວກເຮົາເຫັນວ່າໃນຕົວເມືອງຂອງພວກເຮົາກໍຍັງມີຫຼາຍບ່ອນທີ່ມີການຮົກເຮື້ອ, ຈຳເປັນທີ່ຈະຕ້ອງໄດ້ອະນາໄມທຳຄວາມສະອາດ. ສະນັ້ນ ເນື່ອງໃນໂອກາດເພື່ອສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງນີ້ ໃນອົງການປົກຄອງເມືອງ ພ້ອມກັບອົງການຈັດຕັ້ງມະຫາຊົນ, ໂດຍສະເພາະແມ່ນກຳລັງຂອງຊາວໜຸ່ມ ແລະກະກຳລັງແຮງຂອງອົງການຈັດຕັ້ງມະຫາຊົນ ໄດ້ພ້ອມກັນສາມັກຄີເປັນເອກະພາບ ໃນການສ້າງຂະບວນການອອກແຮງງານອະນາໄມລວມ ແລະ ຕົ້ນຕໍກໍແມ່ນເພື່ອສ້າງກຳລັງແຮງຂອງເມືອງຈັນທະບູລີພວກເຮົານີ້ ໃຫ້ກາຍເປັນຜູ້ໜຶ່ງທີ່ມີຄວາມຮັກການອອກແຮງງານ, ຮັກຄວາມສະອາດ, ມີຄວາມເປັນເຈົ້າໃນການພັດທະນາຕົວເມືອງ ໃຫ້ມີຄວາມສະອາດສວຍງາມ. ການອອກແຮງງານໃນຄັ້ງນີ້ ນອກຈາກຈະເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆແລ້ວ, ຍັງເປັນການປະຕິບັດຕາມທິດ 6 ສ ຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະກໍແມ່ນ ສ ສະອາດ. ທັງນີ້ກໍເພື່ອສ້າງໃຫ້ຕົວເມືອງຈັນທະບູລີໃຫ້ເປັນເມືອງໜ້າຢູ່. ພາຍຫຼັງຂະບວນການອອກແຮງງານຄັ້ງນີ້ ແມ່ນມອບໃຫ້ບັນດາຫ້ອງການ ແລະ ບ້ານຕ່າງໆ ໄດ້ສືບຕໍ່ສ້າງຂະບວນການອອກແຮງງານໄປເລື້ອຍໆ ຈົນກວ່າຈະເຖິງວັນເປີດກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງຈັນທະບູລີ ເຊິ່ງຈະຈັດຂຶ້ນໃນທ້າຍປີ 2019 ນີ້. ແລະ ໃນມື້ດຽວກັນ, ເມືອງສີໂຄດຕະບອງ ໄດ້ຮ່ວມກັບຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ກໍໄດ້ສ້າງຂະບວນການອອກແຮງງານວັນເສົາແດງຂຶ້ນ ຢູ່ທີ່ເສັ້ນທາງໜອງບຶກ ໜອງບົວທອງ, ເລີ່ມແຕ່ໄຟອຳນາດ ບ້ານໜອງບົວທອງ ຫາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ລວມຄວາມຍາວ 2.5 ກິໂລແມັດ. ໂດຍມີທ່ານ ບຸນມີ ໄຊຍະວົງ ແລະ ທ່ານ ອິນປອງ ທຸມມາ ຮອງເຈົ້າເມືອງສີໂຄດຕະບອງ ພ້ອມດ້ວຍພະນັກງານພາກສ່ວນທີ່ກ່ຽວຂ້ອງ, ອຳນາດການປົກຄອງບ້ານໃນກຸ່ມໜອງດ້ວງ ແລະ ກຸ່ມໜອງບຶກ, ຕະຫຼອດຮອດປະຊາຊົນ ແລະ ນັກຮຽນໃນຂອບເຂດເມືອງສີໂຄດຕະບອງເຂົ້າຮ່ວມເປັນຈຳນວນຫຼາຍ. ການສ້າງຂະບວນການນີ້ກໍປະຕິບັດຕາມແຜນຂອງເມືອງເນາະ, ຖືວ່າໃນອາທິດສຸດທ້າຍຂອງເດືອນ ແລະ ເປັນຂະບວນການໃຫຍ່ຂອງເມືອງພວກເຮົານະ, ອາທິດທຳອິດ ແລະ ອາທິດທີສອງກໍເປັນກິດຈະກຳຂອງຄອບຄົວ ແລະ ບ້ານ, ການຈັດຕັ້ງປະຕິບັດຂະບວນການຂອງເມືອງພວກເຮົາ. ນອກຈາກຂະບວນການວັນເສົາແດງແລ້ວ, ເມືອງພວກເຮົາກໍຍັງໄດ້ມອບໝາຍທາງບ້ານໃນການເຮັດອະນາໄມເນາະ, ຕະຄອງຮ່ອງນ້ຳ ເພື່ອແກ້ໄຂເນາະ ເພື່ອບໍ່ໃຫ້ນ້ຳອຸດຕັນ ຫຼືວ່າອັ່ງຂັງຖ້ວມເຮືອນຊານປະຊາຊົນ ກໍຄືສະພາບແວດລ້ອມທີ່ຈະກະທົບຕໍ່ສັງຄົມ. ສຳລັບການອອກແຮງງານເຮັດອະນາໄມໃນຄັ້ງນີ້ ແມ່ນໄດ້ປັດກວາດຂີ້ຝຸ່ນ, ເກັບຂີ້ເຫຍື້ອ, ຊ້ວນດິນ ແລະ ຕັດຫຍ້າຕາມແຄມທາງ. ທັງນີ້ກໍເພື່ອຮັກສາຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍ ຕາມນະໂຍບາຍຂອງນະຄອນຫຼວງວຽງຈັນ ເປັນຕົ້ນແມ່ນ ສ ສະອາດ ໃຫ້ປາກົດຜົນເປັນຈິງ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.